ນີ້ນະ ຊິພາທຸກຄົນເບິ່ງເດີ. ນີ້ ເບິ່ງນີ້ ມັນແມ່ນນ້ຳໃດນີ້ນະ ທຸກຄົນເດ້ ນ້ຳໃດນີ້ນະ ເຫັນບໍ່? ປາດໂທ້ ນ້ຳໃດນີ້ນະ ເບິ່ງນີ້ແມ ເມັດນ້ຳຊັ້ນຕົວະ ນີ້ນະ. ວ່າມັນໜາວຂະໜາດໃດ ທຸກຄົນກໍເບິ່ງເອົາ 7 ອົງສາ. ຫຼວງພະບາງຍັງຢູ່ທີ່ 8 ອົງສານະ. ຫຼວງພະບາງປົກກະຕິເປັນພາກເໜືອທີ່ໜາວກວ່າວຽງຈັນຫຼາຍເທົ່າ. ຄັນວຽງຈັນ 7 ວຽງຈັນ 8 ຢູ່ພຸ້ນກໍຕ້ອງ 3-4 ອົງສາ ມັນຈະເປັນແບບນີ້. ແຕ່ວ່າປີນີ້ມັນແຕກຕ່າງກັນ ຢູ່ພຸ້ນ 8 ຢູ່ພີ້ 7 ຢູ່ພຸ້ນ 17 ຢູ່ພີ້ 9 10 ແບບນີ້ນະ ຢູ່ພີ້ໜາວກວ່າຢູ່ພຸ້ນ. ເຮີ້ຍ ດຽວໄປເບິ່ງຜັກໝີ່ສີ່ໃບເຮົາຢູ່ພຸ້ນດູ. ແຕ່ວ່າຜັກໝີ່ສີ່ໃບແທບບໍ່ຢ້ານດອກ ມັນໜາວແບບນີ້ ມັນກໍມີໝອກຕົກມາໃສ່ມັນເນາະ ມັນກໍໄດ້ກິນນ້ຳຮັບສານອາຫານ ທຸກຄົນເອີຍ. ເບິ່ງຕິ ໝາກອອກໝາກອຶເຮົານີ້ ແນ່ ໝາກຟັກໝາກເຟິກ ແນ່ ທຸກຄົນ. ໂອ້ ສຽງລົດແຕັກໆ ເຂົາມາດູດທາງນັ້ນແລ້ວບໍ່? ນີ້ ອັນນີ້ກໍຕົ້ນໜຶ່ງນີ້ ໝາກຟັກ. ມາເບິ່ງຊຸມນັ້ນດູ ອອງລອງແອງແລງຢູ່ ບໍ່ຂຶ້ນແລ້ວ ອັນຊຸມນັ້ນນະເນາະ. ໂອ້ ເບິ່ງແມ ນ້ຳຈັບເຕັມຢູ່ໃບຫົວສີໄຄເຮົານີ້ ໃບຫົວສີໄຄ ບໍ່ວ່າໃບຫົວສີໄຄຫຍັງ ເບິ່ງນີ້ ເບິ່ງນີ້ ອັນນີ້ກໍນ້ຳຄືກັນແນ່ ທຸກຄົນ ເຫັນບໍ່? ເມັດນ້ຳນະ ລະຊ້ຳບໍ່ໜຳນີ້ ໃບອັນນີ້ນະ ກໍຍັງມີເມັດນ້ຳຢູ່ ເຫັນບໍ່ນີ້? ເຫັນບໍ່ທຸກຄົນ? ອັນນີ້ເມັດນ້ຳເດ້ນີ້ ເຫັນບໍ່? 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 ໂອ້ ໂທ້ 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 ອີ່ຫຍັງມັນຈະຂະໜາດນີ້ຫວາ? ປາດໂທ້ ເບິ່ງແຕ່ວ່າອັນປາກເຮົາອອກຄວັນນີ້ນະ ດຽວນີ້. ປາດໂທ້ ມາ ຫັນມາທາງນີ້ເບິ່ງນີ້ ຍັງໄຄວ່າຕອນນີ້ແດດອອກແລ້ວນີ້ ຕອນເຊົ້າໆນີ້ ເຫັນບໍ່? ແດດອອກແລ້ວ ຕອນນີ້ກໍບໍ່ເຊົ້າເດ້ 7 ໂມງເດ້ ຂະໜາດ 7 ໂມງເດ້ນີ້ ແດດອອກມານີ້ແຫຼະ. ຄັນຕອນຕື່ນມາຕອນປະມານ 6 ໂມງແມ້ ຕອນຕາເວັນຍັງບໍ່ທັນຂຶ້ນລັບໜ່ວຍພູ ພວກເຈົ້າເອີຍ ບໍ່ຢາກພັນລະນາ ບໍ່ສາມາດອອກມາຍ່າງຢູ່ທາງດ້ານນອກແນວນີ້ໄດ້ລະ. ໂອ້ຍ ເອົາ ດຽວກໍຊິເຂົ້າໄປນັ່ງດັງໄຟຜິງໄດ້ບັດນີ້ ດັງໄຟຜິງເທົ່ານັ້ນແລ້ວ. ຄັນບໍ່ດັງໄຟຜິງກໍຊິແມ່ນບໍ່ລອດ ແນວນີ້ບໍ່ລອດ. ໂອ້ ຮ້ອນເດີ ຮ້ອນເດີ ຮ້ອນເດີ. ໂອ້ຍ ຢ່າ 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 ໂອ້ຍ ອີຈ່ອຍ ອີຈ່ອຍກັບບັກຮອນດ້າ. ໂອ້ໂຫ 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 ໂອ້ ໂອ້ໂຫ ເອົາ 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 ໄປ ດັງໄຟຜິງ. ຖືວ່າເບິ່ງອັນນ່າ ໄຟເຮົາກ່ອນວ່າ ມື້ວານນີ້ບໍ່ໄດ້ມອດ ມັນຊິຍັງບໍ່? ຜັກປູກໃນນ້ຳ ປູກໃນນ້ຳ ກິນຫຼາຍລອບລະ. ເບິ່ງດູ ອັນນ່າ ໂອ້ ດັບ ໝອກຕົກໃສ່ມັນກໍດັບແລ້ວທຸກຄົນເອີຍ. ເອົາ ເອົາໄວ້ສ່ຳນີ້ກໍແລ້ວກັນ ຊິດັງໄຟຜິງ ແລ້ວກໍຊິໄປຄົວຢູ່ຄົວກິນ ແລ້ວກໍແລ້ວ. ຄລິບນີ້ຝາກໄວ້ຕອນເຊົ້າໆ ເຕືອນໄພກັນເດີ.